ນີ້ຊິລຳບາກແດ່ ເພາະວ່າເຮົາບໍ່ມີລົດມີລາງເນາະ. ຫຼັກໆແມ່ນລົດລາງບໍ່ມີ ພີ່ນ້ອງເອີຍ. ຖືວ່າເຫັນນາງເອື້ອຍແລ້ວ ໂອ້ຍ ພີ່ນ້ອງເອີຍເນາະ. ເປັນຈັ່ງໃດຕອນນີ້ ຮູ້ສຶກຈັ່ງໃດຕອນນີ້? ຮູ້ສຶກຕ່ຳ ຕ່ຳບໍ່? ແມ່ນ. ແນມຫາຫຍັງບໍ່ເຫັນແລ້ວບັດ. ເອົາ ທິດນີ້ໄມ້ໄດ້ບໍ່ ທິດ ຫາແດ່ເດີ. ເຈັບໂຊ. ເຈັບໂຊ. ຄືອ້າຍລາວເປັນຫຍັງເກາະເອື້ອຍ? ລາວເປັນ ເຈັບຫຳ ລາວເປັນສາຍລົງຫຳ ລາວເຮັດວຽກໜັກບໍ່ໄດ້. ອໍ. ລາວເຮັດວຽກໜັກ ພັດຊິບໍ່ມີເງິນປົວກັນອີກ. ໂອ້. ໄປໂຮງໝໍກະເປັນລ້ານສອງລ້ານ. ໂອ້ ໂດຍ ໂດຍ ເງິນນີ້ແຫຼະທີ່ຊື້ເຂົ້າກິນຍັງບໍ່ມີແລ້ວ. ບັດນີ້ພະຍາດໂລຄາເຮົາບັດເປັນບັດນີ້ເນາະ. ໂດຍ ບັດນີ້ການໄປການມາເຮົາບັດຍາກບັດນີ້ເນາະ. ຍາກແລ້ວ ບໍ່ມີລົດມີລາງພາໄປ. ໂດຍ ມັນກໍເລີຍ ພໍໄດ້ແຕ່ລົດຖີບນະ ຈັກຊິເອົາລູກໄປຈັ່ງໃດ ຍາມເຈັບຍາມເປັນ ກາງຄ່ຳກາງຄືນ. ບັດນີ້ຊິໄປທາງພີ້ ພະວົງທາງຫຼັງອີກເນາະ. ໂດຍ. ຊັກໜ້າພະວົງຫຼັງ ພີ່ນ້ອງເນາະ. ໄປພຸ້ນກໍເປັນຫ່ວງພີ້ ຊິພາຜູ້ນີ້ໄປບັດເປັນຫ່ວງຜູ້ນັ້ນອີກ ພີ່ນ້ອງເອີຍເນາະ. ຈັກຊິ ຄັນມີລົດໄຖຍັງຮຸບກັນໄປໝົດ. ເນາະ. ຍັງວ່າ ໂດຍ ໄປໃສກໍໄປນຳກັນ. ໂດຍ ພີ່ນ້ອງເອີຍ. ໄກບໍ່ໂຮງໝໍ? ບ້ານໜອງນ້ຳຈັນ ເຈົ້າ. ບ້ານໜອງນ້ຳຈັນ. ໂດຍ. ເປັນໂຮງໝໍປະຈຳບ້ານ. ໂດຍ. ເປັນ ຢູ່ນີ້ມັນບໍ່ມີ ສຸກສາລາບໍ່? ໝໍນ້ອຍ ບ້ານເຮົາເອີ້ນເນາະ. ໝ່ອງຕະຫຼາດ ໝໍນ້ອຍບໍ່? ໝ່ອງຕະຫຼາດໜອງນ້ຳຈັນນະ. ເນາະ ອົດເອົາຫັ້ນແຫຼະເນາະ ເຮັດຈັ່ງໃດຊັ້ນ. ໂດຍ ຄືວ່າແຫຼະ ເປັນຄອບຄົວເນາະ ທີ່ສູ້ຢູ່ ພີ່ນ້ອງເອີຍເນາະ. ສູ້ ແຕ່ວ່າໜັກທີ່ສຸດນີ້ຄືທາງລາວເດ້. ທາງເອື້ອຍລາວນີ້ບໍ່? ວຽກບໍ່? ໃນເລື່ອງວຽກເດີ ພີ່ນ້ອງເດີເນາະ. ຫາເງິນຫາຄຳ ເປັນແລ່ນຫຍັງນີ້ແຫຼະ. ແລະຈັ່ງວ່າມັນຄຶດຈັ່ງໃດ ຈັ່ງວ່າຊ່ວງຖາມລາວ ເວົ້າງ່າຍກໍສ່ຳເສົາຫຼັກນະເນາະ. ແມ່ນ ເພາະວ່າມີຢູ່ບໍ່ ຖາມວ່າ ມີບໍ່ ຫິວເຂົ້າ? ເຄີຍມີ ແຕ່ວ່າລູກບໍ່ເຄີຍອົດ ມີແຕ່ແມ່ອົດ. ອໍ ສ່ວນຫຼາຍນີ້ເຮົາອົດ ໂດຍ ອົດແທນລູກເນາະ. ເພື່ອລູກ. ເຄີຍຕົວະຢູ່ບໍ່? ເຄີຍຕົວະລູກວ່າເຮົາກິນແລ້ວ ເຄີຍຕົວະຢູ່ບໍ່? ບໍ່ເຄີຍຕົວະ. ອໍ ປ່ອຍໃຫ້ລູກກິນໂລດ ໃຫ້ລູກກິນອີ່ມກ່ອນ. ລູກອີ່ມ ລູກຢູ່ໄດ້ ແມ່ກໍດີໃຈ. ນີ້ແຫຼະຫົວອົກຄົນ ໂດຍ ຄົນທີ່ເປັນແມ່ເດ້ພີ່ນ້ອງເນາະ. ຂໍແຕ່ລູກອີ່ມ. ເນາະ ພີ່ນ້ອງ ມ່ວນແທ້ເພງນີ້ເນາະ. ພີ່ນ້ອງເອີຍເນາະ. ໂຍກເປັນຫຍັງພີ່ນ້ອງເອີຍເນາະ. ບໍ່ເປັນຫຍັງດອກ ບໍ່ຊິດີສຽງດັງຢູ່ບໍ່ຈິດເອີຍ. ຊິເວົ້າຊ່ອຍ ຄືໃນເລື່ອງຂອງການໄປເກັບຂະຫຍະນີ້ກະ ໂດຍ ຄືຊ່ວງແລກໆ ບໍ່ຈິດກໍຖາມຢູ່ວ່າ ຮູ້ສຶກແນວໃດວ່າຊັ້ນ. ໂດຍ ເປັນຫຍັງມື້ທຳອິດວ່າຊັ້ນ. ໂດຍ ຄືຕັດສິນໃຈໄປເກັບວ່າຊັ້ນນະ. ໄປເລືອກເກັບຂະຫຍະ ໂດຍ ມາຂາຍເນາະ. ແມ່ນ ບໍ່ມີຢູ່ມີກິນນັ້ນແຫຼະຈັ່ງໄປ. ນອນຄຶດບໍ່? ຕ້ອງນອນຄຶດຄືແນ່ບໍ່ ພາຍໃນມື້ນັ້ນ ຫຼືວ່າຈັ່ງໃດ? ຄຶດແຫຼະ ຈັກຊິເຮັດຈັ່ງໃດຊິເອົາຕົວລອດ. ຫາກມີຄົນເຄີຍຖືກດູຖູກບໍ່ເອື້ອຍ ມີບໍ່? ຂໍອະນຸຍາດເນາະ. ມີກໍຢ່າເພິ່ນແຫຼະ ເພິ່ນຢາກເວົ້າ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ມື້ນີ້ກະໄດ້ເດີນທາງມາຫາເອື້ອຍ ຜູ້ທີ່ວ່າລາວເກັບຂວດຢູ່ໃນຂະຫຍະຫັ້ນແຫຼະ ພີ່ນ້ອງເນາະ ເກັບຂະຫຍະຂາຍ ພີ່ນ້ອງເອີຍເນາະ. ຖືວ່າມາມື້ນີ້ເນາະ ກະທາງບ່າວແສນເພິ່ນໄດ້ພາມາ ກະຄ່ຳໆແດ່ ພີ່ນ້ອງເນາະ. ພໍດີວ່າອອກມາແຕ່ບ້ານຂອງທາງແມ່ຕູ້ຄູນ ພີ່ນ້ອງເອີຍເນາະ ກະຖືວ່າຄ່ຳເຕີບ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ອອກມາຫາທາງເອື້ອຍລາວ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເອື້ອຍລາວຊິໄປຫາກັນຂຽດບໍ່ກີ້ນີ້ ພີ່ນ້ອງເອີຍເນາະ. ທາງເຮົາກໍເລີຍໃຫ້ທາງເອື້ອຍເພິ່ນ ໂອ້ຍ ຂໍໂທດຂໍອະໄພຫຼາຍ ພີ່ນ້ອງ ໄອເປັນຫວັດ ຄືຊິເປັນຫວັດນີ້ແຫຼະ ພີ່ນ້ອງເອີຍເນາະ. ໂທ້ ທາງບ່າວແສນກໍລົງມາພໍດີ ພີ່ນ້ອງເອີຍເນາະ. ສະບາຍດີພໍ່ແມ່ພີ່ນ້ອງທຸກທ່ານ. ໄປ ພີ່ນ້ອງເອີຍເນາະ ຊິຂຶ້ນໄປຫາທາງເອື້ອຍລາວກ່ອນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ທາງບ່າວແສນລາວລົງມາພໍດີເນາະ. ເອົາ ສະບາຍດີເດີບ່າວແສນເດີ. ເປີດໄຟກ່ອນ. ຢ່າເຈາະ ຢ່າເຈາະ ຂີ້ດື້ເດ້ເຈົ້າເນາະ. ຢ່າເຈາະ ມັນຍັງຂາດຢູ່ຫະ. ກະດາດນັ້ນແຫຼະ. ກະສອບຊີມັງບໍ່? ອັນນັ້ນເດ້ ອັນກະສອບ ອັນດີໂລ ກະດາດດີໂລ. ກະດາດໄດ້ ບໍ່? ກະດາດແກ້ວເນາະ. ແນມໄວ້. ໄປ ໂດຍ ມາແຕ່ເຮືອນແມ່ຕູ້ຄູນເລີຍ ແວະເອົາຊຸດຍັງຊີບໃຫ້ເພິ່ນ. ອໍ ຊຸດຍັງຊີບບໍ່? ຊຸດຍັງຊີບ. ພໍດີ ຍິນວ່າຈິດວ່າ ຄືວ່າຈັບປູໄປກ້າງຂຽດແລ້ວ. ແມ່ນ ຍັງຢູ່ ກຳລັງຊິໄປ ໄປໃໝ່ອີກ. ວ່າອາກາດໜາວເນາະ. ໄປກ້າງຂຽດຢູ່ບໍ່? ໂດຍ. ປູກໄປເລີຍ. ເປັນໄດ້ຄັ້ງເຫັນຄລິບເຈົ້າ ຄືວ່າໄປເກັບກົກເກັບຂວດບໍ່ມື້ນະ? ເອີ ເກັບຂວດ. ແມ່ນເອື້ອຍຜູ້ນີ້ບໍ່? ແມ່ນບໍ່? ຜູ້ນີ້ແຫຼະ. ອໍ ໃຫ້ເພິ່ນເບິ່ງ. ໂດຍ ໂດຍ. ມາເທື່ອແລກ ເທື່ອແລກບໍ່? ໂດຍ ຄັ້ງແລກຂ້ອຍກໍໄດ້. ໂດຍ ນັ້ນ ກັບທາງບ່າວຈິດເນາະ ພ້ອມດ້ວຍທາງທີມງານ ແລະກະບ່າວແສນ. ໂດຍ. ເນາະ ເອົາ ສະບາຍດີ ສະບາຍດີ. ໂດຍ ໂດຍ. ຄັ້ງແລກຂອງບ່າວສາດີ. ເອີ ຄັ້ງແລກນະ. ແຕ່ວ່າຢູ່ທີ່ໃດອະ? ຄັ້ງທີສອງເນາະ. ເອີ ວັນທີຄັ້ງທີສອງ. ມາລາວກຳລັງຖືໂຄມ ພີ່ນ້ອງເອີຍເນາະ. ໄປກ້າງຂຽດ ໄປກ້າງຂຽດ. ໂດຍ. ຂຽດທີ່ວ່າເກັບຂະຫຍະເດີພີ່ນ້ອງເດີເນາະ ທຸກສິ່ງທຸກຢ່າງ ເຄື່ອງຂອງໃຊ້ ນັບຕັ້ງແຕ່ບ່ອນນອນ. ໂດຍ. ເກັບມາແຕ່ຂະຫຍະເບິດເລີຍ. ເດ້ ອັນນັ້ນເວົ້ານະ ມີລົດໄຖຢູ່ ລົດໄຖມູນແມ່ ລົດໄຖມູນແມ່. ແຕ່ວ່າ ເປັນຈັ່ງໃດເກາະ? ບໍ່ ໄຖ ມີແຕ່ໂຄງບໍ່? ບໍ່ມີຈັກ ບໍ່ມີຈັກບໍ່? ບໍ່ແມ່ນ ບໍ່ແມ່ນຂອງລາວເດ້ ແຕ່ເຂົາເປັນຂອງພໍ່ຂອງແມ່ແຫຼະ ບັດນີ້ເພິ່ນນຳໃຊ້ມາແລ້ວ ບັດນີ້ຈັກມັນເພແລ້ວ ກໍເລີຍບໍ່ມີເງິນຊື້ຈັກທີ່ມາໃສ່ເຮັດນະ. ອໍ. ກໍເລີຍປະໄວ້ຊີ້ເລີຍ ຈິງໆແລ້ວມັນໃຊ້ໄດ້ໂຄງ ໂຄງໃຊ້ໄດ້ ແຕ່ວ່າຈັກບໍ່ມີ. ຄັນມີລົດມີລາງກໍພໍແກ່ ແກ່ນີ້ກໍຊິງ່າຍຢູ່. ຈັກມືສອງຮອດຊັ້ນໃດ ຮອດບໍ່ໝື່ນ? ຮອດໄດ້ໝື່ນເນາະ ບໍ່ຮອດໝື່ນດອກ. ກໍໝື່ນໜຶ່ງກໍໝື່ນປາຍ ຈັກທຳມະດາ. ໂດຍ. ແມ່ ມີຂາຍບໍ່ມືສອງ? ຈັ່ງວ່າ ເຮົາບໍ່ເຄີຍຖາມ ກໍຊິມີຢູ່ໃດ໋. ແຕ່ຂະໜາດຂອງ ມັນກໍມີເນາະ ມັນກໍບໍ່ແພງ. ແຕ່ຂະໜາດຂອງໃໝ່ຍັງໝື່ນເນາະ ປະມານຫຼັກໝື່ນນີ້ແຫຼະ. ກໍມີຈັກ ໄປໄດ້ປົກກະຕິ ລາວກໍຊິໄດ້ມີລົດມີລາງ ທຳມາຫາກິນໄປ ຫາແກ່ ຈັ່ງຊິສະດວກສະບາຍແດ່ເນາະ. ສະດວກສະບາຍ. ຄືປັດຈຸບັນນີ້ລາວ ທາງເອື້ອຍລາວເອົາຫຍັງແກ່ຊະບໍ່ແຊນ? ບໍ່ມີເລີຍ ລົດຖີບລາວ. ເຊັດລົດຖີບນີ້ບໍ່? ອໍ ສະບາຍດີອ້າຍເດີ. ໂອ້ ສາມມັດສີ່ເລີຍ. ຕົກເດີ. ອັນນີ້ແມ່ນລູກຂອງທາງອ້າຍລາວເບິດບໍ່? ລູກ ອັນນີ້ບໍ່? ເຮືອນດຽວກັນບໍ່? ເອີ ຫ້າຄົນ. ອໍ ໄປຊະ ໄປເນາະ ໄປກັນເນາະ. ດຽວຂຶ້ນໄປຖາມໄຖ່ເບິ່ງທາງເອື້ອຍເພິ່ນກ່ອນເນາະ. ໂດຍ ໂດຍ. ອັນນີ້ເພິ່ນເອົາລູກໄວ້ຖ້າ ເດັກນ້ອຍມັນບົນເດ້. ໂດຍ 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 ພີ່ນ້ອງເອີຍ. ໂດຍ ໂດຍ. ຂໍອະນຸຍາດຂຶ້ນເຮືອນ. ປວກກິນບໍ່ໄດ້ພວກນີ້. ໂດຍ. ນີ້ ບໍ່ຄັບ ບໍ່ ດຽວນີ້ ວ້າວ ແມ່ປວກ ມອດປວກກິນເນາະ. ໂອ້ຍ ມາກິນເຂົ້າແລງນຳແດ່. ໄປ ຂໍອະນຸຍາດເດີ. ມີຫຍັງກິນມື້ນີ້? ສະບາຍດີເດີ ສະບາຍດີ ສະບາຍດີ. ໄດ້ບໍ່ວ່າສະດີ? ໄອ້ຈ້າ ຮະ ໄດ້ຢູ່ ໄດ້ຢູ່. ມີແຕ່ຫຍັງ? ກະປູເດ້. ວ້າຍ ມີກະປູນຳພ້ອມ. ຈັບນີ້ກ່ອນກໍໄດ້. ເອີ ຈັບ ຈື່ໄດ້ຢູ່ບໍ່ນີ້? ຈື່ ຈື່ໄດ້ຢູ່. ເອີ ເອົາ ຊັ້ນ ເອົາ ພີ່ນ້ອງເອີຍເນາະ ເປັນຄັ້ງແລກ. ເອົາ ມື້ນີ້ຊິເປີດໂອກາດໃຫ້ທັງບ່າວສາດີກັບບ່າວຄຳຖາມໄຖ່ເລີຍມື້ນີ້. ເອົາ ຢາກຮູ້ກ່ຽວຫຍັງກັບເພິ່ນ. ແມ່ນບໍ່? ບ່າວຄຳຄັ້ງແລກບໍ່ເຈົ້າກະ? ໂອ້ຍ ຂ້ອຍມາສອງເທື່ອແລ້ວເດ້. ແມ່ນບໍ່? ສອງເທື່ອເນາະ ບ່າວຄຳເນາະ. ເທື່ອແລ້ວ ສອງເທື່ອນີ້ຄືກັນ. ມີແຕ່ຂ້ອຍນີ້ຊະເນາະ ຜູ້ດຽວ ອັນເທື່ອແລກນີ້. ເປັນແນວໃດເອີຍ ເປັນຈຸດເລີ່ມຕົ້ນຄືໄດ້ໄປຫາເກັບຂະຫຍົກຂະຫຍະຂາຍ ເກັບຂວດຂາຍ ເປັນມາ ເປັນມາຈັ່ງໃດເນາະ? ກິນນີ້ແຫຼະຈັ່ງໄປ. ໂອ້ ຍາກປາກໝອງ ເຂົ້າຊິກິນກໍບໍ່ມີ. ຈັ່ງວ່າບໍ່ໄປ ເພິ່ນແຮງກະເຕັກກະຕຳເຂົາຕິ. ໄປກໍບໍ່ມີກິນ. ໂດຍ. ຢູ່ມີກິນເນາະ ຈັກໃຜຊິໃຫ້. ຄັນຢູ່ບ້ານນະບໍ່ມີ ຢູ່ບ້ານ. ໂດຍ ໄປເກັບແບບນີ້ຈັກປີແລ້ວເອື້ອຍ? 2 ປີແລ້ວເດ້. 2 ປີ. ໂດຍ. ຄືເຮົາໄປຂາຍນີ້ໄດ້ຫຼາຍປານໃດ? ຄັນວ່າ ມື້ໜຶ່ງ ເບຍໂລໜຶ່ງກະ 20 ພັນ. 20 ພັນ. ໄດ້ຢູ່ບໍ່ລະໂລໜຶ່ງ? ກະບາງມື້ກໍໄດ້ ບາງມື້ກໍບໍ່ໄດ້. ອໍ ແຕ່ວ່າເກັບມາໂຮມກັນໄວ້ຫຼາຍໆ. ໂດຍ ຈັ່ງຊິໄດ້. ເກັບເອົາມາທ້ອນກັນໄວ້ ມາທ້ອນແຕ່ລະມື້ ແຕ່ລະມື້ເນາະ. ໂດຍ ຫຼາຍຈະໄປຂາຍທີດຽວ. ໂດຍ. ໂອ້ ມື້ນີ້ເດ້ ໄປ ມື້ນີ້ບໍ່ໄດ້ໄປ ຂຸດກະປູ. ມື້ນີ້ຂຸດກະປູ. ໄປຂຸດມາກະບໍ່ຂາຍ ຂາຍແລກເຂົ້າ ເພິ່ນເອົາເຂົ້າໃຫ້ເຂົາ. ອໍ ເອົາໄວ້ແລກເຂົ້າ. ໂດຍ. ເຂົາເຈົ້າ ໂອ້ ເອົາເຂົ້າໃຫ້ກໍເອົາເນາະ ແລກເຂົ້າແລກນ້ຳ ປູແລກເຂົ້າ ພີ່ນ້ອງເອີຍ. ເອົາ ອັນນີ້ກໍມີຖົງຍັງຊີບເນາະ. ໂດຍ ພໍດີວ່າທາງບ່າວແສນ ເພິ່ນໃຫ້ມາ ໃຫ້ມາ ເປັນເຂົ້ານຳພ້ອມແດ່. ໂດຍ. ເນາະ. ໂດຍ. ເປັນເຂົ້າເປັນ ໂອ້ ຖືວ່າໄດ້ ອັນນ່າ ຫຼາຍມື້ເຕີບໄດ໋. ໂດຍ. ຄືຊິໄດ້ທົດເວລາເນາະ. ໂດຍ. ຄືຊິໄດ້ແບບວ່າຢື້ເວລາຊະວ່າໄດ້ກະເນາະ. ໄດ້ຈັກມື້ຊະເອີຍ ຊ່ຳນີ້? ໄດ້ສາມສີ່ມື້. ປະມານ ສາມສີ່ມື້. ປະມານສາມມື້ໄປ. ຄືທາງເອື້ອຍນີ້ມີລູກຫ້າຄົນບໍ່? ໂດຍ. ອໍ ກັບຜູ້ອ້າຍຜູ້ລຸ່ມນັ້ນແມ່ນຜົວບໍ່? ຜົວລາວແຫຼະ. ອໍ ຜົວບໍ່? ອໍ. ເອື້ອຍຊື່ຫຍັງເກາະ? ຊື່ມອນ. ຊື່ມອນ. ມອນ. ມອນ. ຊື່ມອນ ມອນ. ມອນ. ມອນ ຜົວເຈົ້າລະຊື່ ກວາດ. ກວາດ. ເອື້ອຍກວາດ. ເອື້ອຍກວາດ. ແມ່ນ. ອາຍຸຈັກປີແລ້ວເອື້ອຍ? 30. 30 ປີ. ອໍ ທາງອ້າຍເພິ່ນເດ້ຊະ? 35. 35. ອໍ ເດືອນ 5 ປີ ເນາະ. ໂດຍ ໂດຍ ພີ່ນ້ອງເອີຍ ຊິແຫຼະ ນີ້ແມ່ນເບິດເດ້ນີ້ ເຄື່ອງຂອງມາຈາກຂະຍຸງຂະຍະເບິດເດ້. ມື້ນັ້ນເຫັນທາງອັນຫຍັງເກາະ ບ່າວຈິດບໍ່? ເຫັນໃນຄລິບເຈົ້າ ຫຍັງເກາະ ອັນຫຍັງແນວປູກໍເປັນເກັບມາແຕ່ອັນຂະຍະບໍ່ເອື້ອຍ? ຂໍອະນຸຍາດນຳເນາະ ແມ່ນບໍ່? ໂດຍ. ທີ່ນອນ. ອໍ ທີ່ນອນ. ເສື້ອຜ້າຄືວ່າເອົາເກັບມານຳກັນບໍ່? ເສື້ອຜ້າໜ້າແພແມ່ນເບິດ. ທັງເສື້ອຜ້າແມ່ນ. ເພິ່ນໃຫ້ນຳແດ່. ເພິ່ນໃຫ້ນຳ. ເຄື່ອງຂອງເພິ່ນນຳຊານລາວ. ແມ່ນ ໃຫ້ນຳພ້ອມເນາະ ຫາເກັບນຳແດ່. ເກັບນຳ. ຕົວໃດທີ່ວ່າ ກະອີກວ່າປະມານຈັກມື້ຊິໄດ້ໄປເຮັດ ຫາເກັບອີກ? ກະ 3-4 ມື້ແລ້ວ. 3-4 ມື້ ຍັງຍາກວຽກງານນຳເພິ່ນ ໄປຊ່ອຍວຽກເພິ່ນເດ້. ອໍ ຊ່ອຍວຽກກະ ເພິ່ນເອົາເຂົ້າໃຫ້ ເອົາເຂົ້າເອົາກິນໃຫ້. ຊ່ອຍວຽກກ່ອນຊ່ວງນີ້ເນາະ. ຊ່ວງນີ້ວຽກງານເນາະ. ບໍ່ມີເງິນໄປຊ່ອຍເພິ່ນແລ້ວ ຊ່ອຍເຫື່ອຊ່ອຍແຮງ ຊ່ອຍນ້ຳຈິດນ້ຳໃຈເພິ່ນນາ ແລ້ວກໍໄປ. ຊ່ອຍເຫື່ອຊ່ອຍແຮງເດ້ ເຮົາກໍບໍ່ມີເງິນເດ້ເນາະ. ແຕ່ວ່າກໍເພິ່ນໃຫ້ຈັ່ງເອົາເນາະ. ໂດຍ. ບໍ່ໃຫ້ບໍ່ເອົາ. ແມ່ນ ຈັ່ງຊີ້ແບບຕໍ່ໄປເອີຍເນາະ. ໂດຍ. ບໍ່ບອກດອກເນາະ ລາວຕັກເອົາໂລດວ່າຊັ້ນນະ. ມືແຫຼມບໍ່? ແຫຼມ ມືແຫຼມ. ແມ່ນ ມີແຕ່ອັນນັ້ນຊະ ພີ່ນ້ອງເອີຍເນາະ. ມີເພິ່ນໃຫ້ຈັ່ງເອົາ ບໍ່ໃຫ້ກໍຢ່າ. ໂດຍ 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 ໂດຍ. ໂດຍ ພີ່ນ້ອງເອີຍ. ຖ້າມີໜ້າເຂົ້າຕາ ພີ່ນ້ອງເອີຍເນາະ ເບິ່ງຊ່ວງຮູບກ່ອນແປັບໜຶ່ງ. ຄືທາງເພິ່ນມີງານເນາະ ພີ່ນ້ອງເອີຍ ເພິ່ນມີງານ ແລ້ວກະງານຫຍັງເກາະເພິ່ນ ງານ ເປີດຊື່ໆ. ໂອ້ ງານແບບງານດອງ ງານບຸນເດ້ ໄປຊ່ອຍວຽກເພິ່ນ ເພິ່ນໃຫ້ເຂົ້າມາກໍພໍໄດ້ກິນ. ໂດຍ ໂດຍ. ວານນີ້ກໍໄປມາແລ້ວ. ໂອ້. ໃຫ້ເຂົາ ຊານລະເຕີບກະຖ້ວຍໂລໜຶ່ງເພິ່ນໃຫ້ ປະມານ 10 ໃບນີ້ແຫຼະ. ໂດຍ ໂດຍ. ແລ້ວເພິ່ນໃຫ້ສິ້ນພື້ນໜຶ່ງເມື່ອວານນີ້ນະ. ອໍ ເພິ່ນໃຫ້ສິ້ນພື້ນໜຶ່ງ. ໂດຍ. ພໍໄດ້ແກ້ເນາະ. ໂດຍ. ທີແລກເຮົາເຮັດອີ່ຫຍັງກໍຕາມແຕ່ເນາະ ບໍ່ສູ້ຄວາມດຸໝັ່ນເນາະ ວ່າຈິດ. ຖ້າວ່າເຮົາດຸໝັ່ນນີ້ ບໍ່ອົດຕາຍດອກ ພີ່ນ້ອງເອີຍເນາະ. ໄປບໍ່ໄດ້ຢູ່ຈັກມື້. ໂດຍ. ຄ່ຳແລ້ວບໍ່ເຫັນເຮືອນ. ນີ້ກໍວ່າຊິໄປກ້ານຂຽດແຫຼະ. ຊິໄປກ້ານຂຽດ ກໍບໍ່ໄດ້ຢຸດເລີຍນະ. ກ້ານມາກິນບໍ່ ຄືກ້ານມາຂາຍ? ກ້ານມາຂາຍເຂົ້າກໍເອົາ. ອໍ ໄປແຕ່ເກົ່ານີ້ຫຼາຍບໍ່ເອື້ອຍ? ໄດ້ຢູ່ ກໍບໍ່ຫຼາຍ. ອໍ ບໍ່ໄດ້ແກ້. ໄປນີ້ໄປຈັກຄົນ ກໍໄປນຳກັນເບິດເລີຍບໍ່? ໄປກັບລູກສອງຄົນ ຜູ້ລົງມາເຢັນ. ອໍ. ຜູ້ຍິງ ກໍຍັງຜູ້ນ້ອຍກໍຢູ່ນຳພໍ່ເນາະ. ໂດຍ ໂດຍ. ຜູ້ນ້ອຍຢູ່ນຳພໍ່ ໄປນຳ ໄປນຳແຕ່ຜູ້ໃຫຍ່ນະເນາະ. ໃນເລື່ອງທາງຄອບຄົວລາວນີ້ກໍຖືວ່າຢາກ ອັນນ່າ ລຳບາກຢູ່ໄດ໋. ໂດຍ. ເນາະ ຖືວ່າອົດເອົາແລ້ວເວາະ ສູ້ໄປກ່ອນ. ໂດຍ. ລຳບາກເວລາເຮົາເຈັບເຮົາເປັນ ແລ້ວມັນບໍ່ມີລົດພາໄປ. ມີລົດພາໄປ. ຄົນໄທກໍມີ ໄປກາງຄືນກໍຈັກຊິໄປຫາລົດໃສ. ເວລາຍາມເປັນ ຍາມເຈັບເປັນເນາະ ເປັນອຸ່ນມານີ້ຊິລຳບາກແດ່ ເພາະວ່າເຮົາບໍ່ມີລົດມີລາງເນາະ. ຫຼັກໆແມ່ນລົດລາງບໍ່ມີ ພີ່ນ້ອງເອີຍ. ຖືວ່າເຫັນນາງເອື້ອຍແລ້ວ ໂອ້ຍ ພີ່ນ້ອງເອີຍເນາະ. ເປັນຈັ່ງໃດຕົວນີ້ ຮູ້ສຶກຈັ່ງໃດຕົວນີ້? ຮູ້ສຶກວ່າຕ່ຳ. ຕ່ຳບໍ່? ແມ່ນ. ບໍ່ໄດ້. ແນມຫາຍັງບໍ່ເຫັນແລ້ວບາດ. ເອົາຊິດນີ້ໄມ້ແດ່ ບໍ່ຈິດ ຫາແດ່ເດີ. ຄືຊິໄດ້ອາໄສຜົວ ຜົວ ຄື ເຈັບໂຊເດ້. ເຈັບໂຊ. ຄືອ້າຍລາວເປັນຫຍັງເກາະເອື້ອຍ? ລາວເປັນ ເຈັບຫຳ ລາວເປັນສາຍລົງຫຳ ລາວເຮັດວຽກໜັກບໍ່ໄດ້. ອໍ. ລາວເຮັດວຽກໜັກ ປານຊິບໍ່ມີເງິນປົວກັນອີກ. ໂອ້. ໄປໂຮງໝໍກໍເປັນລ້ານສອງລ້ານ. ໂອ້ ໂດຍ. ໂດຍ ເງິນ ນີ້ແຫຼະທີ່ ຊື້ເຂົ້າກິນຍັງບໍ່ມີແຫຼະ. ບາດນີ້ ພະຍາດໂລຄາເຮົາບັດເປັນບາດນີ້ເນາະ. ໂດຍ. ບາດນີ້ການໄປການມາເຮົາບັດຍາກບາດນີ້ເນາະ. ຍາກແຫຼະ ບໍ່ມີລົດມີລາງພາໄປ. ໂດຍ ມັນກໍເລີຍ ພໍໄດ້ແຕ່ລົດຖີບນະ ຈັກຊິເອົາລູກໄປຈັ່ງໃດ ຍາມເຈັບຍາມເປັນ ກາງຄ່ຳກາງຄືນ. ບາດນີ້ຊິໄປທາງພີ້ ພະວົງທາງຫຼັງອີກເນາະ. ໂດຍ. ຊັກໜ້າພະວົງຫຼັງ ພີ່ນ້ອງເນາະ ໄປພຸ້ນກໍເປັນຫ່ວງພີ້ ຊິພາຜູ້ນີ້ໄປບັດເປັນຫ່ວງຜູ້ນັ້ນອີກ ພີ່ນ້ອງເອີຍເນາະ. ຈັກຊິ ອັນນີ້ລົດໄຖຍັງຮຸບກັນໄປໝົດ. ເນາະ. ຍັງວ່າ ໂດຍ ໄປໃສກໍໄປນຳກັນ. ໂດຍ ພີ່ນ້ອງເອີຍ. ໄກບໍ່ໂຮງໝໍ? ບ້ານໜອງນ້ຳຈັນ ເຈົ້າ. ບ້ານໜອງນ້ຳຈັນ. ໂດຍ. ເປັນໂຮງໝໍປະຈຳບ້ານ. ໂດຍ. ເປັນ ຢູ່ນີ້ມັນບໍ່ມີ ສຸກສາລາບໍ່? ໝໍນ້ອຍ ບ້ານເຮົາເອີ້ນເນາະ. ໝໍນ້ອຍບໍ່? ຮຸ່ງຕະຫຼາດໜອງລຳຈັນນະ. ເນາະ ອົດເອົາຫັ້ນແຫຼະເນາະ ເຮັດຈັ່ງໃດຊັ້ນ. ໂດຍ ຄືວ່າແຫຼະ ເປັນຄອບຄົວເນາະ ທີ່ສູ້ຢູ່ ພີ່ນ້ອງເອີຍເນາະ. ສູ້ ແຕ່ວ່າໜັກທີ່ສຸດນີ້ຄືທາງລາວເດ້. ທາງເອື້ອຍລາວນີ້ບໍ່? ວຽກບໍ່? ໃນເລື່ອງວຽກເດີພີ່ນ້ອງເດີເນາະ. ຫາເງິນຫາຄຳເປັນແລ່ນຫຍັງນີ້ແຫຼະ. ແລ້ວຈັ່ງວ່າ ຄິດຈັ່ງໃດຈັ່ງວ່າຊ່ວງຖາມລາວ ເວົ້າງ່າຍກໍສ່ຳເສົາຫຼັກນະເນາະ. ແມ່ນ ເພາະວ່າຄືທາງອ້າຍລາວນີ້ກໍເຮັດວຽກໜັກບໍ່ໄດ້ເດ້. ເຮັດວຽກໜັກບໍ່ໄດ້ ພໍໄດ້ແຕ່ແບ່ງເບົາພາລະເລັກນ້ອຍ. ແລ້ວກໍຊ່ອຍ ຄືທາງອ້າຍລາວກໍຢາກຊ່ອຍຢູ່ແຫຼະພີ່ນ້ອງເອີຍ ແຕ່ວ່າ ຊ່ອຍແລ້ວເພິ່ນເຈັບ ມັນເຮັດ ມັນເຈັບເນາະ. ໂດຍ ຄືເຮົາກໍຮູ້ແຫຼະພີ່ນ້ອງເອີຍ. ເຮັດໄດ້ບັດຊິບໍ່ມີເງິນປົວກັນອີກ. ໂດຍ ເງິນຊື້ເຂົ້າກິນຍັງບໍ່ມີແຫຼະ. ໃນເລື່ອງການເກັບຂະຫຍະນີ້ກໍເຄີຍຖາມເພິ່ນຢູ່ເນາະ. ໂດຍ ວ່າອາຍບໍ່ ຊັ້ນນະ? ບໍ່ອາຍ. ບໍ່ອາຍບໍ່? ໂດຍ ບໍ່ໄດ້ເຄີຍອາຍ. ບໍ່ເຄີຍອາຍ. ເກັບມາຈັກປີແລ້ວເອື້ອຍ? 2 ປີແລ້ວ. 2 ປີແລ້ວ. ໂດຍ ແຕ່ກ່ອນຕະກີ້ນະເຮັດວຽກຫຍັງກ່ອນຕະກີ້ນະ? ເຮັດໄຮ່ເຮັດນານີ້ ຫາຢູ່ຫາກິນໄປນີ້ແຫຼະ. ອໍ ມັນບໍ່ມີແຮງ ແລ້ວກໍໄປເກັບຂະຫຍະ. ໂອ້ ບາງມື້ກໍອຶດໆຫິວໆ. ຄືໄຮ່ນາຕາກ້າໄດ້ຊະເອື້ອຍ ບໍ່ໄດ້ເຮັດບໍ່ບັດນີ້? ເຮັດຄືກັນ ແຕ່ບໍ່ມີຜູ້ມີຜູ້ໃຊ້. ອໍ ເພິ່ນກໍເຈັບໆໂຊໆ ແລ້ວກໍເຮັດຫຍັງກໍບໍ່ໄດ້ ໄດ້ແຕ່ເຂົ້າສີ່ສອບ. ບໍ່ມີຄົນໄຖນາເນາະ. ປີຊິມານີ້ຊິໄດ້ເຮັດຢູ່ບໍ່ນີ້? ບໍ່ໄດ້ເຮັດແລ້ວ ບໍ່ມີລົດ. ໄຖມັນຕາຍເລີຍ. ໂດຍ ບໍ່ມີຈັກ. ຄືຈັ່ງເຮົາເຂົ້າໄປກິນ ຫາກິນໄປວ່າຊີ້ແຫຼະ ຫາແນວໄປຂໍໄປແລກນຳເພິ່ນນີ້ແຫຼະ ເພິ່ນໃຫ້ຖ້ວຍໜຶ່ງກໍກິນ ພໍໄດ້ ໂດຍ ໃຫ້ລູກ ຮັບຈ້າງຮັບບາຍຫັ້ນແຫຼະເນາະ. ໂດຍ ດຳນາ. ບາງມື້ກໍໄປເກັບຂະຫຍະ ກໍບໍ່ໄດ້ຄ່ອຍກິນເຂົ້າດອກ. ໂດຍ ເຄີຍມີບໍ່ ເອື້ອຍ ຂໍອະນຸຍາດເນາະ ພາລູກອົດເຂົ້າອົດນ້ຳ ເຄີຍມີຢູ່ບໍ່? ແບບຖາມວ່າ ແມ່ເຮົາຫິວເຂົ້າ. ເຄີຍມີ ແຕ່ວ່າລູກບໍ່ເຄີຍອົດ ມີແຕ່ແມ່ອົດ. ອໍ ສ່ວນຫຼາຍນີ້ເຮົາອົດ ໂດຍ ອົດແທນລູກເນາະ. ເພື່ອລູກ. ເຄີຍຕົວະຢູ່ບໍ່? ເຄີຍຕົວະລູກວ່າເຮົາກິນແລ້ວ ເຄີຍຕົວະຢູ່ບໍ່? ບໍ່ເຄີຍຕົວະ. ອໍ ປ່ອຍໃຫ້ລູກກິນໂລດ. ໃຫ້ລູກກິນອີ່ມກ່ອນ. ລູກອີ່ມ ລູກຢູ່ໄດ້ ແມ່ກໍດີໃຈ. ນີ້ແຫຼະຫົວອົກຄົນ ໂດຍ ຄົນທີ່ເປັນແມ່ນະພີ່ນ້ອງເນາະ. ຂໍແຕ່ລູກອີ່ມ. ເນາະ ພີ່ນ້ອງ ມ່ວນແທ້ເພງນີ້ເນາະ. ພີ່ນ້ອງເອີຍເນາະ. ໂຍກເປັນຫຍັງພີ່ນ້ອງເອີຍເນາະ. ບໍ່ເປັນຫຍັງດອກ ບໍ່ຊິໄດ້ສຽງດັງຢູ່ບໍ່ຈິດເດີ. ຊິເວົ້າຊ່ອຍ. ຄືໃນເລື່ອງຂອງການໄປເກັບຂະຫຍະນີ້ກະ ໂດຍ ຄືຊ່ວງແລກໆ ບໍ່ຈິດກໍຖາມຢູ່ວ່າ ຮູ້ສຶກແນວໃດວ່າຊັ້ນ. ໂດຍ ເປັນຫຍັງມື້ທຳອິດວ່າຊັ້ນ. ໂດຍ ຄືຕັດສິນໃຈໄປເກັບວ່າຊັ້ນນະ. ໄປເລືອກເກັບຂະຫຍະມາຂາຍເນາະ. ແມ່ນ ບໍ່ມີຢູ່ມີກິນນັ້ນແຫຼະຈັ່ງໄປ. ນອນຄິດບໍ່? ຕ້ອງນອນຄິດຄືແນ່ບໍ່ ພາຍໃນມື້ນັ້ນ ຫຼືວ່າຈັ່ງໃດ? ຄິດແຫຼະ ຈັກຊິເຮັດຈັ່ງໃດຊິເອົາຕົວລອດ. ຫາກມີຄົນເຄີຍຖືກດູຖູກບໍ່ເອື້ອຍ ມີບໍ່? ຂໍອະນຸຍາດເນາະ. ມີກໍຢ່າໃຫ້ເພິ່ນແຫຼະ ເພິ່ນຢາກເວົ້າໃຫ້ເພິ່ນເວົ້າໄປ. ກໍມີເນາະ. ມີ ກໍມີ ມີຢູ່ດອກເນາະ. ຖືກຢຽບຢາມມີ. ແຕ່ເຮົາກໍບໍ່ຖືສາເພິ່ນດອກເນາະ. ໂດຍ ໂດຍ ດີແລ້ວເອີຍ. ເປັນໃຈເອົານະ. ເຮົາກໍຕັ້ງອົກຕັ້ງໃຈຫາເງິນຫາຄຳນີ້ແຫຼະເນາະ. ໂດຍ ເຮົາກໍບໍ່ມີເຮັດໄດ້ຊະພີ່ນ້ອງເອີຍ. ເຈົ້າ ພີ່ນ້ອງເອີຍເນາະ. ມື້ນີ້ລະຊິໄປຫາກ້ານຂຽດ ໄດ້ມາລະຊິໄປຂາຍ. ໂດຍ ເຂົາກໍເອົາ ເພິ່ນໃຫ້. ຢູ່ໃສ? ຢູ່ຕາມຫ້ວຍ ຕາມໄຮ່ນາ? ຕາມໄຮ່ນາແຖວເຈົ້າມາ. ຂຽດນີ້ແມ່ນຂຽດນ້ອຍ ຂຽດນ້ອຍ ຂຽດນ້ອຍ ຂຽດນາ. ຂຽດນ້ອຍ. ຂ້ອຍຄິດວ່າໄປກ້ານແຖວນ້ຳຫ້ວຍນ້ຳຫຍັງຊີ້ນະ. ບໍ່ໄປແລ້ວ ບໍ່ຫານໄປ. ອໍ ໄປກັບລູກສອງຄົນນະ. ໂດຍ ບໍ່ຫານໄປບໍ່? ໂດຍ ກ້າໄປຜູ້ດຽວກັບລູກສອງຄົນບໍ່ກ້າ. ໂດຍ ໄປແຕ່ແຖວທົ່ງນານັ້ນແຫຼະ ອັນໃດສ່ຳໃດກໍກິນ. ໂດຍ ຢູ່ໄປນີ້ແຫຼະ. ອັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ ທຸກຄວາມຈົນນີ້ມັນບໍ່ເຂົ້າໃຜອອກໃຜ. ແມ່ນ ຢ້ານທີ່ສຸດຄືຄວາມຈົນນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ມັນບໍ່ປານີໃຜເດ້. ໂດຍ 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 ສູ້ຊົນກໍໄດ້ແຕ່ສ່ຳນີ້ແຫຼະ. ໂດຍ ໄປເບິດມື້ ບໍ່ໄດ້ຢູ່ບໍ່ໄດ້ເຊົາ ໄປແທບທຸກມື້ນະ. ໂດຍ ມັນກໍຍັງບໍ່ພໍຢູ່ພໍກິນ. ໂດຍ ດີ້ນລົນເພື່ອຊິໄດ້ສ່ຳນີ້. ເອົາ ພຸ້ນແຫຼະ ມີໂອກາດເນາະ ມີໂອກາດດຽວທາງບໍ່ຈິດເອງເນາະ ກໍຊິມາຢ້ຽມມາຢາມອີກເທື່ອ. ແຕ່ວ່າໃນເລື່ອງການຢູ່ເຮືອນນີ້ ຄືທາງຜູ້ເປັນຜົວນີ້ຢູ່ຕະຫຼອດຢູ່ແລ້ວ. ເພິ່ນຢູ່ ບາງມື້ເພິ່ນກໍໄປນຳ. ມື້ນີ້ເພິ່ນກໍໄປຂຸດກະປູນຳ ມື້ນີ້ໄປຫາໜໍ່ໄມ້ນຳກັນ. ຂຸດກະປູນີ້ພໍໄດ້ຢູ່ເນາະ. ໂດຍ ພໍໄດ້ຢູ່. ແຕ່ວ່າພວກເຮັດຂອງໜັກກໍບໍ່ໄດ້ເນາະ ແບກຫາມຍັງບໍ່ໄດ້. ແບບ ຂອງໜັກນີ້ບໍ່ໄດ້ ແບກແບບຫາມສອບເຂົ້າ ຍໍສອບປູນ ເຮັດບໍ່ໄດ້. ອໍ ຄືທາງອ້າຍເພິ່ນເປັນໄດ້ຈັກປີແລ້ວເອື້ອຍ? ບາງຫາກໍເປັນ 2-3 ປີນີ້ແຫຼະ. ອໍ ເພິ່ນກໍຢູ່ໄປຈັ່ງຊີ້ແຫຼະ. ໂດຍ ພີ່ນ້ອງເອີຍເນາະ ບໍ່ມີເງິນປິ່ນເງິນປົວກັນນີ້ແຫຼະ ອັນຍາກ. ຂ້ອຍກໍບໍ່ມີ. ຄືປັດຈຸບັນນີ້ກະຫາເງິນປົວເຂົາທາງອ້າຍເພິ່ນເນາະ. ປົວນຳຢູ່ບໍ່ຊະດຽວນີ້ ຫຼືວ່າ? ບໍ່ ເພິ່ນກະ ຄັນເພິ່ນບໍ່ເຮັດໜັກ ເພິ່ນກະບໍ່ໄດ້ເຈັບ. ບໍ່ເຈັບ. ເພິ່ນກະທຳມະດາ. ຖ້າຫາກວ່າຢາກຫາຍ ເຮົາຕ້ອງເຮັດແນວໃດກໍວ່າຊະດຽວ? ຕ້ອງໄປຮັກສາ. ຕ້ອງໄປຮັກສາ. ຕ້ອງໄດ້ ຕ້ອງຜ່າຕັດບໍ່? ຕ້ອງໄດ້ຜ່າຕັດກ່ອນ ເພາະວ່າເຮົາຕ້ອງໄດ້ອັນ ຫຍິບບໍ່? ຫຍິບ ແລ້ວກະເອົາສ່ວນທີ່ມັນນັ້ນນະ ເອີ້ນຫຍັງເກາະ ໃສ່ລົງຫຳ. ໃສ່ລົງຫຳ. ຕ້ອງໄດ້ເອົາໃສ່ເຂົ້າຂ້າງໃນກ່ອນ. ເພິ່ນ ຂໍອະນຸຍາດນຳພີ່ນ້ອງເອີຍເນາະ. ໂດຍ. ແຕ່ເຄີຍຖາມຢູ່ວ່າຄ່າປິ່ນປົວເທົ່ານັ້ນ ເບິດຫຼາຍບໍ່ເນາະ? ບໍ່ເຄີຍ. ບໍ່ມີເງິນແລ້ວບໍ່ກ້າໄປຖາມເລີຍ. ໂດຍ ບໍ່ກ້າໄປໂຮງໝໍ ບໍ່ມີເງິນ ກະຢູ່ກັນໄປແບບນີ້ ພໍຢູ່ແລ້ວຢູ່ໄປ ສູ້ຊົນໄປນີ້ແຫຼະ. ໂດຍ ສາມໝົດລົມຫາຍໃຈ. ມື້ນີ້ຍັງຊິໄດ້ໄປຢູ່ບໍ່ເນາະ ມື້ນີ້? ບໍ່ໄປແລ້ວ. ການຄຽດນີ້ເນາະ. ເພິ່ນມາຫາແລ້ວບໍ່ໄປ. ໄດ້ແລ້ວເນາະ. ໂດຍ ມື້ອື່ນຈັ່ງເລີ່ມຕົ້ນໃໝ່ ມັນເລິກແລ້ວນີ້. ໂດຍ. ມັນກະຄ່ຳ ມັນກະເດິກແລ້ວເດ້ພີ່ນ້ອງ. ໂດຍ ໂດຍ. ມື້ໃໝ່ຈັ່ງເລີ່ມຕົ້ນໃໝ່ເນາະ. ມື້ອື່ນຈັ່ງເລີ່ມຕົ້ນໃໝ່. ໂດຍ ພັກຜ່ອນຊະມື້ນີ້ກໍໄດ້. ພັກຜ່ອນ. ດຽວສັກມື້ກໍຍັງຊິມາຢ້ຽມຢູ່ດອກເນາະພີ່ນ້ອງ. ໂດຍ ສັກມື້ຊິມາຢ້ຽມຢູ່ ທາງເບິ່ງ. ມື້ນີ້ກໍຖືວ່າເຮົາມາແຕ່ ຄືເລື່ອງເຮືອນເລື່ອງຊານນີ້ໃສບໍ່ຈິດ? ອັນນີ້ເປັນເຮືອນຂອງທາງເອື້ອຍເອງໄດ້ບໍ່? ໂດຍ. ອໍ ເຮືອນຂອງແມ່. ດິນນີ້ຮະ? ດິນກໍດິນຂອງຂ້ອຍເອງ. ອໍ ຂອງລາວເອງ. ແມ່ນ. ອາຍຸເນາະ ແລ້ວກໍຢູ່ດິນເຮົາເອງ. ໂດຍ. ແຕ່ວ່າຝົນຕົກມານີ້ຮົ່ວແທ້ໆເດ້ນີ້ ຊ່ອນ ຮົ່ວໝົດເລີຍ. ທາງໃນກໍເອົາຜ້າຢາງຂັງເອົາ ຜ້າຢາງແບບ ອໍ ຂັງຫຼັງມຸ້ງເລີຍ ຝົນມັນຮົ່ວ. ຜ້າຢາງຂັງຫຼັງມຸ້ງເລີຍ. ໂດຍ. ຮົ່ວ ຮົ່ວ. ທັງບ່ອນນອນທັງຊານນີ້ຮົ່ວເບິດ. ໂດຍ. ໃນກໍລະນີທີ່ວ່າຝົນຕົກນີ້ແມ່ນຮົ່ວເລີຍ. ຮົ່ວ. ອໍ ຕາລ່າງກະນ້ຳເຕັມ. ນ້ຳເຕັມເລີຍ. ຢູ່ພື້ນຕາລ່າງ. ໂດຍ. ມັນຊິໄຫຼລົງໄປພຸ້ນເລີຍ. ໂດຍ ໂດຍ ພີ່ນ້ອງເອີຍ. ຍັງໄປພຸ້ນແຫຼະ ບໍ່ມີ. ສະແດງວ່າຍາມຝົນນີ້ຍາກເດ້ເນາະ. ໂດຍ ລຳບາກໄປມາກະ. ອັນໝ່ອງປະຕູຊຸມເຈົ້າເຂົ້າມາກໍຖ້ວມໝົດເລີຍນະ. ປຽກໝົດເລີຍແມ່ນບໍ່? ປຽກໝົດ ຢູ່ໄປແຫຼະ. ໂດຍ. ສົມບໍ່ມີນີ້ແຫຼະ. ໂດຍ. ອົດໄປກ່ອນ. ເຮັດໃຫ້ສູ້ຊົນໄປ. ສູ້ໄປນີ້ແຫຼະ ເຮົາກໍໄດ້. ກໍເລີຍຢາກມາຖ່າຍໃຫ້ກັບ FC ໄດ້ເບິ່ງກ່ອນ. ໂດຍ. ຄວາມເປັນຈິງກໍຄ່ຳແລ້ວແຫຼະ ແຕ່ວ່າກໍພໍດີມີເຄື່ອງຂອງນີ້ ເຮົາກໍເລີຍມາມອບໃຫ້ກ່ອນ. ໂດຍ ໂດຍ. ໂດຍ. ເພື່ອທາງ FC ຜູ້ເພິ່ນຕິດຕາມ ຜູ້ເພິ່ນບໍ່ຈັກກໍມີເດ້ພີ່ນ້ອງເນາະ. ໂດຍ ວ່າຊັ້ນ ຍັງບໍ່ທັນໄດ້ເຄີຍເບິ່ງເດີ ບໍ່ຈິດເດີ. ໂດຍ. ວ່າຊັ້ນນະ. ໂດຍ. ບາງຄົນກໍບໍ່ເຄີຍເຫັນ. ເຫັນຢູ່ບໍ່? ເຈົ້າເຫັນຄລິບຢູ່ບໍ່? ເຫັນ. ເຫັນທາງເຟສບຸກບໍ່ ຫຼືວ່າທາງໃດ? ເຂົາເຈົ້າໃຫ້ເບິ່ງນຳ. ອໍ ເຂົາເຈົ້າໃຫ້ເບິ່ງນຳ. ໂດຍ ເຂົາເຈົ້າມີໂທລະສັບ ເຂົາເຈົ້າໃຫ້ເບິ່ງນຳ. ໂດຍ. ກໍເລີຍເບິ່ງ. ໂດຍ ພີ່ນ້ອງເອີຍ. ອົດທົນເດີສະເດີ ສູ້ໆໄປກ່ອນ. ຕອນນີ້ກໍຍັງວ່າຍັງດີແລ້ວທີ່ມີຟືນໄຟຢູ່ເນາະ. ໂດຍ. ມີຟືນໄຟ ຄັນບໍ່ມີຟືນໄຟນີ້ ເປີດ ຄືນ້ຳໃນເດ້? ນ້ຳນີ້ຍັງພໍໄດ້ຢູ່ ຢູ່ສ້າງ. ມາໄດ້ຢູ່. ອໍ ຂວດເອງສ້າງກໍໄດ້. ນ້ຳກັບໄຟນີ້ໄດ້ເນາະ. ໂດຍ. ໄດ້ ແຕ່ວ່າໃນເລື່ອງເຂົ້າ ເຂົ້າ ກັບລົດ ບ່ອນຢູ່ບ່ອນນອນ ຫຼືວ່າເຄື່ອງຂອງໃຊ້ນີ້ ຖືວ່າບໍ່ຢາກມີແຫຼະ ເສື້ອຜ້າໜ້າແພແບບນີ້ນະ. ມີແຕ່ເພິ່ນໃຫ້ມາ. ໂດຍ. ໃນເລື່ອງຄວາມລຳບາກຂອງລາວນີ້ກໍ ມັນຈະມີຫຍັງກໍ ກອງຂະຫຍະ. ໂດຍ. ແຕ່ວ່າໃນເລື່ອງຂະຫຍະນີ້ ມື້ລ່າສຸດນີ້ ມື້ບໍ່ແຊນພໍ້ຫັ້ນບໍ່? ໂດຍ ມື້ລ່າສຸດ ມື້ເພິ່ນພໍ້ນັ້ນແຫຼະ. ຈາກນັ້ນມາກໍມີແຕ່ໄປຫາຂຸດກະປອກກະປູເນາະ. ຍັງຂຽດ. ຍັງຂຽດ. ຂຽດ ໂອ້. ພໍໄດ້ແລກເຂົ້າກິນ. ໂດຍ. ພໍໄດ້ເງິນ. ສຳຄັນທີ່ສຸດນີ້ຄືເຂົ້າເລີຍເນາະ. ຊື້ຫືດຊື້ຢາໃຫ້ລູກ. ຫຼັກໆນີ້ແມ່ນເຂົ້າ ພີ່ນ້ອງເອີຍເນາະ ເພາະວ່າຊິແລ້ວເຮົາຊິຊື້ກະ ສ່ວນຫຼາຍຊື້ນີ້ຈັກໂລເອື້ອຍ ຈັກໂລເຮົາຊື້ແຕ່ເກົ່າ ໄດ້ຊື້ ຄັນມີເງິນກະມີບໍ່ຫຼາຍ ກະເງິນປະມານ 50 ກະຊິໄດ້ ກະຊິປະມານສ່ຳນີ້ແຫຼະ. ອໍ ສ່ຳນີ້ 50 ພັນ ສ່ຳນີ້. ໂດຍ. ສ່ຳນີ້ເນາະ. ໂດຍ. ອໍ ດຽວນີ້ເຂົ້າກະແພງ. ໂດຍ. ລູກເຕົ້າຫຼາຍຄົນນຳແດ່ພີ່ນ້ອງເອີຍເນາະ. ເນາະ ລູກຕັ້ງເທົ່າໃດເກາະ ຫ້າຄົນ. ຫ້າຄົນ. ຢູ່ນຳສາມຄົນ. ຢູ່ນຳສາມ. ໂດຍ. ຄືເຫັນ ໄປໃສເບິດແລ້ວກະ? ພໍ່ພາໄປແລ້ວ ຢ້ານມາວົນ. ບໍ່ນະ ທີ່ເຫຼືອສອງຄົນ. ສ່ວນທີ່ເຫຼືອສອງຄົນ ທີ່ເຫຼືອຢູ່ນຳນ້າສາວ. ໃຈເຢັນ ບໍ່ລອດວ່າ ຄຳຢູ່ນຳກັນເບິດນີ້ບໍ່ລອດເນາະ. ໃຫ້ທາງນ້າສາວເພິ່ນລ້ຽງຊ່ອຍນຳບໍ່? ໂດຍ. ເພິ່ນລ້ຽງແຕ່ຍັງນ້ອຍ. ຄືວ່າແຫຼະເນາະ ລູກເຮົາຫຼາຍບັດ ຜູ້ໜຶ່ງ ເຂົ້ານ້ຳຊ້ຳປາບັດບໍ່ມີເນາະ. ໂດຍ ບໍ່ມີ. ຊິຢູ່ນຳກັນເບິດ ບັດຢ້ານລູກອົດຫິວເນາະ. ລຳບາກ ເອີເນາະ ແຕ່ຍາມເຈັບຍາມໂຊນີ້ແຫຼະ ບໍ່ມີລົດບໍ່ມີລາງໄປ ຂຶ້ນມາແລ້ວມັນກໍຕ່ຳ. ໂດຍ ໂດຍ. ຈັກຊິໄປຫາໃຜ ບັດບໍ່ມີເງິນຈ້າງລົດຈ້າງລາງເພິ່ນໄປແດ່. ກໍຢູ່ໄປນີ້ແຫຼະ. ໂດຍ ໂດຍ. ດຶກທ່ຽງຄືນ ລູກເຈັບທ້ອງກະໄປຫາຕົ້ນໝາກສີດາແລ້ວມາຕົ້ມໃຫ້ລູກກິນ. ຢາພື້ນບ້ານ ຢາພື້ນບ້ານ ພໍບັນເທົາໄປກ່ອນ. ຂີ່ລົດໄປ ຂ້ອຍໄປຄົນດຽວ. ໄປເອົາມາຕົ້ມໃຫ້ລູກກິນ. ໂດຍ. ຕ້ອງໃຊ້ລົດຖີບເນາະ. ໃຊ້ລົດຖີບໄປ. ເຮັດໄດ້ບໍ່ລົດຖີບລາວ? ເຮັດອັນກີ້ນີ້ບໍ່? ບໍ່ແມ່ນເດ້. ຄົນລະຄັນບໍ່? ຄົນລະຄັນໄດ້. ເອົາແຫຼະ ດຽວຊິອອກໄປຊິເບິ່ງກ່ອນ. ພາລູກໄປກະໄປຫັ້ນ ບັດນີ້ຂຶ້ນລົດນຳແຫຼະ. ລົດຖີບ ສານກະຕ່າ ຊ່ຳສານກະຕ່ານະ. ລົດຖີບລາວຫັ້ນບໍ່? ໂດຍ. ສານກະຕ່າ ເອົາລູກໃສ່ແລ້ວວ່າແລ້ວກໍໄດ້. ບໍ່ມີ ລົດເພິ່ນກໍໃຫ້ມາ. ຂ້ອຍກໍໄປແປງເອົາ. ຖ້າວ່າ ເພິ່ນເອົາໃຫ້ ຖ້າວ່າໄດ້ ມີແຕ່ແນວເພິ່ນໃຫ້ ລົດຈັກເກາະໃສ່ສະເຫຼັ້ງຊີ້ເນາະ. ໄປ ມີແຫຼະ ຊິໂອເຄ ໄປຊິໃຫ້ຊິຫາ ຂ້ອຍກໍບໍ່ມີ ຄືເຫັນນີ້ແຫຼະ. ຕັດຟືນນີ້ ຟືນກໍໃສ່ກະຕ່າລົດຖີບມາ. ກະຕ່າລົດ. ບໍ່ມີລົດໄຖ. ໃສ່ສະເຫຼັ້ງ ໃສ່ກະຕ່າລົດຖີບ. ແມ່ນ ໃສ່ ໃນກໍລະນີທີ່ວ່າເຮົາໄດ້ສະເຫຼັ້ງເນາະ ໂອເຄ. ໂດຍ ເອົາອີ່ຫຍັງກໍໃສ່ລົດຖີບມາ. ອໍ ຕັກນ້ຳ ເວລາຕັກນ້ຳຕັກໃນ ລ້າງ ໃສ່ລົດຖີບໝົດ. ບໍ່ມີຢູ່ມີກິນກໍ ໂດຍ ໄປແລ້ວ ລຳບາກ. ຄົນເຮົາ ແມ່ນເນາະ ບໍ່ຄືກັນ ລຳບາກແບບໃຜແບບລາວເນາະ. ໂດຍ. ພຸ້ນແຫຼະຊະເດີ ດຽວມື້ໜ້າດຽວຊິໄດ້ມາແວະວຽນໃໝ່ເນາະ. ໂດຍ ໂດຍ. ວ່າມື້ນີ້ແຫຼະຄ່ຳແລ້ວພີ່ນ້ອງເນາະ. ຄ່ຳມັນກໍເລິກແລ້ວເນາະ. ແມ່ນໆ ເລິກແລ້ວ ມີແຕ່ວ່າຢູ່ໃຫ້ກິນຕາມນີ້ແຫຼະ ນີ້ໆ ບໍ່ມີແນວກິນກັນນີ້ເດ້. ໂດຍ ປາກະປ໋ອງນີ້ເດ້ເນາະ ແມ່ນບໍ່? ໂດຍ. ໂດຍ. ປາກະປ໋ອງນຳແດ່ພີ່ນ້ອງເອີຍເນາະ. ເພິ່ນໃຫ້ມາ ເອົາມາປາກະປ໋ອງ. ໂອ້ຍ ເບິດເທົ່ານັ້ນແຫຼະ ມີນຳແດ່ເນາະ. ໂດຍ ໄດ້ແລ້ວແລງນີ້ ເກັບເຫື່ອເກັບແຮງໄວ້ເປັນມື້ອື່ນ. ແມ່ນ. ໂດຍ. ແມ່ນກໍໄດ້. ໂດຍ. ມາ ມາ ສຳລັບ ໄປເນາະ. ບ່າວສາລີມີຫຍັງຈະຄຸຍນຳບໍ່? ໂດຍ ໂດຍ. ຄຸຍຖ້າກໍໄດ້. ມີແຕ່ລົມທາງເອື້ອຍເພິ່ນຈັກໜ້ອຍໜຶ່ງ ຂ້ອຍກໍຊິກັບຄືກັນ ຂ້ອຍກໍເນາະ ດຽວມັນກໍຄ່ຳແລ້ວພີ່ນ້ອງ ດຶກແລ້ວ. ແມ່ນພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ຖືວ່າຄັ້ງແລກເລີຍພີ່ນ້ອງເນາະ ໄດ້ມາຫາເອື້ອຍລາວພີ່ນ້ອງເອີຍເນາະ. ເຫັນຕັ້ງແຕ່ໃນຄລິບເນາະ ຂອງທາງບ່າວແສນພີ່ນ້ອງເນາະ ພໍ່ເພິ່ນທາງເອື້ອຍເພິ່ນພີ່ນ້ອງເອີຍເນາະ. ຖືວ່າມາມື້ນີ້ກໍ ໂອ້ຍເນາະ. ຫາກມື້ນີ້ໄປເຮັດຫຍັງເກາະເອື້ອຍມື້ນີ້? ຂຸດກະປູ. ໄປຂຸດກະປູມາ. ໃຊ້ກະປູນີ້ບໍ່? ເດ້. ຫາກຄືຊ່ຳນີ້ນີ້ ເພິ່ນໃຫ້ຊ່ຳໃດເອື້ອຍ? 10 ພັນ. ເບິດນີ້ 10 ພັນບໍ່? ໂດຍ. ອໍ ພີ່ນ້ອງເນາະ ຂຸດກະປູຂາຍມື້ນີ້ ແຕ່ເກົ່າແມ່ນ ແລກເຂົ້າ. ມີຜູ້ເອົາເຂົ້າໃຫ້ກໍແລກເຂົ້ານຳເພິ່ນ. ອໍ ບາງເທື່ອນີ້ເຮົາກໍແລກເຂົ້ານຳ. ໂດຍ ພໍໄດ້ມາ. ໂດຍ ໂດຍ. ຫາຊື້ບັກເຜັດແປ້ງນົວເດ້. ບໍ່ມີ ຄືແນວເຄື່ອງຄົວໃນເອື້ອຍ ມີຢູ່ບໍ່? ມີຫຍັງທີ່ວ່າເຮົາຂາດເຫຼືອແດ່ໃນເຮືອນໃນຊານເລື່ອງ? ນີ້ແຫຼະ ເຜັດແປ້ງນົວຂາດເຫຼືອກັນ. ອໍ ຖ້າສ່ວນຫຼາຍຫຼັກໆນີ້ແມ່ນເຂົ້າເນາະ. ໂດຍ. ເຂົ້າ ແລ້ວກໍຫຼັກໆ ທີ່ຢູ່ທີ່ນອນເນາະ. ໂດຍ. ເຄື່ອງນຸ່ງເນາະ. ເຄື່ອງນຸ່ງຂອງຖື. ຖືວ່າຫຼາຍສິ່ງຫຼາຍຢ່າງຢູ່ໄດ໋ພີ່ນ້ອງເອີຍເນາະ. ໂດຍ. ສັນຈອນໄປມາ ເວລາເຮົາເຈັບເຮົາເປັນແລ້ວມັນລຳບາກ. ບໍ່ມີຄືເພິ່ນ. ໂດຍ ໂດຍ. ເພິ່ນບໍ່ມີກະຄືວ່າໄດ້ ເຮົາບໍ່ມີ. ໂດຍ. ໄປຫາເພິ່ນກໍຍາກໆແຫຼະ ມັນກໍຕ້ອງໃຊ້ເງິນ ຊື້ນ້ຳໝົກນ້ຳມັນໃຫ້ເພິ່ນ. ໂດຍ. ຄືວ່າແຫຼະເນາະ. ໂດຍ. ບໍ່ມີຢູ່ບໍ່ມີກິນກໍຢູ່ໄປຊີ້ແຫຼະ. ໂດຍ ໂດຍ ພີ່ນ້ອງເອີຍ. ເອົາ ມີແຕ່ທາງນ້ອງກໍຊິກັບກ່ອນເດີ ເດີ. ໂດຍ ໂດຍ ໂດຍ. ຊິກັບກ່ອນ ມື້ໜ້າມື້ໃນເດີຊິເຂົ້າມາ. ໂດຍ. ຫຼິ້ນນຳໃໝ່ເນາະ ຫຼືມາຢ້ຽມມາຢາມໃໝ່ພີ່ນ້ອງເນາະ. ຖືວ່າມື້ນີ້ກະມາແຕ່ພຸ້ນແຫຼະ ມາແຕ່ບ້ານໜອງຫອຍພີ່ນ້ອງເນາະ ກະຊິພາກັນເດີນທາງກັບພີ່ນ້ອງເອີຍເນາະ. ເອົາເນາະ ສະບາຍດີເດີ ເດີເນາະ ສະບາຍດີ. ຂໍຂອບອົກຂອບໃຈຫຼາຍໆເດີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ອາຍຸໝັ້ນຂວັນຍືນເດີ. ສາທຸເນາະ. ໂດຍ ໂດຍ ຂັບລົດຂັບລາງໃຫ້ຕະຫຼອດປອດໄພໄດ້. ໂດຍ. ຮອດເຮືອນຮອດຊານໄດ້. ໂດຍ. ຂໍໃຫ້ໂຊກດີ. ໂດຍ. ໂດຍ. ໄປພີ່ນ້ອງເອີຍເນາະ ດຽວຊິອອກໄປເບິ່ງລົດລາວກ່ອນພີ່ນ້ອງເອີຍເນາະ. ອໍ ໂຕ ພີ່ນ້ອງເອີຍ ລົດເອື້ອຍລາວຄືຈອດໄວ້ນອກພີ່ນ້ອງເອີຍເນາະ ຍ່າງມາເບິ່ງກ່ອນ. ນີ້ເດ້ພີ່ນ້ອງເອີຍເນາະ ລົດເອື້ອຍລາວ ເປັນກະຕ່າໄມ້ ໄມ້ສານເອົາເລີຍເນາະ. ກະຕ່າໄມ້ສານ. ປາໂທ້ ຄັນນີ້ບໍ່ ບໍ່ຈິດ. ອັນນັ້ນແຫຼະ. ໂທ້ ພີ່ນ້ອງເອີຍເນາະ. ມັນຊິພາກັນໄປຫາກັນກິນໄດ້ເລີຍ. ຖືກຄວາມເນາະ. ຂອງລາວເຫັນບໍ່? ໄປຊະ ເຮົາກໍກັບກ່ອນເນາະ. ໄປພີ່ນ້ອງເອີຍ ເຮົາລຳລາໄປກ່ອນເດີພີ່ນ້ອງເດີເນາະ. ຜິດພາດປະການໃດຂໍໂທດຂໍອະໄພນຳເນາະ. ລຳລາພາຈາກໄປກ່ອນແລ້ວເນາະ. ຝາກກົດໄລກົດແຊກົດຕິດຕາມເນາະ. ສະບາຍດີພີ່ນ້ອງເອີຍ.